ອັນສົມມາພໍສົມຄວນນະເນາະ. ກໍຂໍເຊີນເນາະ ຍາຍຕິເນາະ ຊຶ່ງເປັນຄະນະກຳມະການວັດເນາະ ເພິ່ນຈະມາກ່າວຄຳປາໄສນະ ເພື່ອເປັນການເປີດລາຍການໃນງານປີໃໝ່ໃນຄ່ຳຄືນນີ້ເນາະ ເນາະ. ກໍຂໍສຽງຕົບມືສວດໆຕ້ອນຮັບອ້າຍດິດເຮົາເນາະ ເນາະ ຄະນະກຳມະການວັດເຮົາເນາະ. ກໍຂອບອົກຂອບໃຈສຳລັບສຽງຕົບມືເນາະ. ໂອເຄ ຂອບໃຈ ຂອບໃຈ ຂອບໃຈ. ສະບາຍດີ ສະບາຍດີປີໃໝ່ເບິດທຸກຄົນເດີ ເດີ ສະບາຍດີປີໃໝ່ເບິດທຸກຄົນ. ອັນນ່າ ມື້ນີ້ກໍເປັນອີກປີໜຶ່ງ ປີນີ້ກໍເປັນອີກປີໜຶ່ງທີ່ເຮົາໄດ້ສະເຫຼີມສະຫຼອງງານປີໃໝ່ ສະເຫຼີມສະຫຼອງປີໃໝ່ສາກົນ ໂອ້ ປີໃໝ່ລາວ ແມ່ນປີໃໝ່ສາກົນ ປີໃໝ່ລາວ ແຫ່ງເມືອງແຫ່ງບໍລິເວນນີ້ເນາະ. ກ່ອນເຮົາຊິໄດ້ມ່ວນຊື່ນລື່ນເລີງກັນເປັນໃນລຳດັບຕໍ່ໄປ, ຂ້າພະເຈົ້າໃນນາມປະທານຄະນະປະທານສະມາຄົມວັດສຸວັນນາລາມ ຢາກຂໍຖືໂອກາດຈັກເລັກໆນ້ອຍໆ ເພື່ອເປີດຄວາມມ່ວນຊື່ນໃຫ້ພວກທ່ານໝົດທຸກຄົນ. ບໍ່ລໍໃຜ ເຮົາຮອດໂມງແລ້ວ 9 ໂມງ ເຮົາເປີດເວທີເລີຍນະ ເວທີ ເຮົາເປີດເວທີມ່ວນຊື່ນກັນເລີຍ. ຜູ້ມານຳຫຼັງກໍມ່ວນນຳຫຼັງ ຜູ້ມາກ່ອນກໍມ່ວນກ່ອນເນາະ. ໂດຍສະເພາະງານຄືນນີ້ ທາງຄະນະກຳມະການ ໂດຍສະເພາະຂ້າພະເຈົ້າ ຢາກຂໍຖືໂອກາດນີ້ຂອບໃຈນ້ອງນາງກົນ ຊຶ່ງຈະຂາດນ້ອງນາງກົນບໍ່ໄດ້ ເພາະວ່າພ້ອມດ້ວຍຄະນະວົງດົນຕີ Premier Trip right ຂອບໃຈນ້ອງນາງກົນທີ່ເປັນສະປອນເຊີທາງວົງດົນຕີທັງໝົດນະ. ແລ້ວຂ້າພະເຈົ້າ ທ່ານ ທິບຸພາ ປະທານບໍລິຫານວັດສຸວັນນາລາມ ພ້ອມດ້ວຍຄະນະຜູ້ບໍລິຫານຝ່າຍຕ່າງໆຂອງວັດສຸວັນນາລາມ ເຊັ່ນ ນາງສຸແສງ ຜູ້ກຳເນີດວັດສຸວັນນາລາມ ຜູ້ກຳເນີດວັດສຸວັນນາລາມ ນາງສຸແສງ ພໍ່ຕູ້ທອງມີ ປະທານທີ່ປຶກສາວັດສຸວັນນາລາມ, ນາງພວງ ອິນສີຊຽງໃໝ່ ຮອງປະທານ, ອາສະລາ ຝ່າຍ Security ວັດສຸວັນນາລາມ, ນາງໄທ ແສງສຸລິພອນ ຮອງປະທານ ແລະ ຄະນະປະທານກຳມະການຝ່າຍ Marketing ຂອງວັດສຸວັນນາລາມ, ນາງແສງ ເສກະສິນ, ເອື້ອຍຕູນ ບຸນຍະວັດ ຝ່າຍສາສະໜາພິທີຂອງວັດສຸວັນນາລາມ. ບັດນີ້ ຊຶ່ງງານນີ້ຈະຂາດຜູ້ຄົນຈຳນວນນີ້ຂາດໄປບໍ່ໄດ້ເນາະ ເພາະວ່າງານນີ້ຈະບໍ່ເກີດຂຶ້ນໂດຍຂາດທ່ານເຫຼົ່ານີ້ ຊຶ່ງຄະນະທັງໝົດນີ້ທີ່ທ່ານເຫັນຢູ່ນີ້ຄືຄະນະຜູ້ບໍລິຫານງານໃນຄ່ຳຄືນນີ້. ແຕ່ທີ່ຈິງເຮົາມີຫຼາຍຢູ່ຄະນະກຳມະການທີ່ນັ່ງສຳລັບ ແຕ່ຄະນະຜູ້ປະສານງານ ຜູ້ຮ່ວມງານຄືນນີ້ ເຊິ່ງທ່ານເປັນອີກຜູ້ໜຶ່ງເນາະ. ແລະ ຄ່ຳຄືນນີ້ ຂ້າພະເຈົ້າຂໍຖືໂອກາດອັນເປັນອັນສິລິມົງຄຸນອັນນີ້ ສະເພາະປີໃໝ່ລາວເຮົານີ້ ອວຍໄຊໃຫ້ພອນໃຫ້ທ່ານທີ່ມາຮ່ວມໃນງານ ມີສຸຂະພາບແຂງແຮງ. ປີນີ້ຢ່າລືມເດີ ປີເສືອ ນາງສັງຂານຂີ່ເສືອເດ້. ຮູ້ບໍ່? ນາງເປັນການສະເຫຼີມສະຫຼອງປີໃໝ່ 2025 ພ.ສ. 2568 ປີນີ້ 2568 ແລ້ວເດີ ເພາະວ່າຊຶ່ງພວກເຮົາຖືເອົາພຸດທະສັກກະລາດເປັນທີ່ເພິ່ງ. ໂອເຄ. ວກເຮົາຊາວພຸດຖືເອົາພຸດທະສັກກະລາດ 2568 ແລະ ເມື່ອຈັດງານຂຶ້ນນີ້ ເພື່ອເກີດຂຶ້ນໃນເພື່ອຄວາມຮັກແພງສາມັກຄີ ໃນໝູ່ຄະນະຊາວລາວ, ຊາວໄທ, ຊາວກຳປູເຈຍ ພວກເຮົາທັງໝົດທີ່ອາໄສຢູ່ໃນເມືອງລັອກ ເມືອງແອງເຄຣດແຫ່ງນີ້ເນາະ. ດັ່ງນັ້ນ ຂ້າພະເຈົ້າມີຫຍັງຫຼາຍໃນຄ່ຳຄືນນີ້ ຂ້າພະເຈົ້າຈຶ່ງຂໍໃຊ້ໂອກາດເປີດຄວາມມ່ວນຊື່ນໃນຄ່ຳຄືນນີ້ ຊຶ່ງຮອບລຳວົງຕໍ່ໄປນີ້ຈະມອບໃຫ້ທ່ານຄຳໄດ້ເໝົາໃຫ້ເປັນຮອບປະຖົມມະເລີກ ໃຫ້ຄະນະກຳມະການວັດສຸວັນນາລາມເບິດທຸກຄົນ ເຊີນຍານາງພອນ ເຊີນຍານາງແພງພັນ ຈັບຈອງຄູ່ຟ້ອນຂອງເພິ່ນເດີ ເພາະວ່າເພິ່ນມີຄູ່ຟ້ອນມານຳເດ້ ແລະ ເຊີນນ້ອງນາງກະບິງ ພ້ອມເປັນຮອບກິດຕິມະສັກປະຖົມມະເລີກໃນຄ່ຳຄືນນີ້ເນາະ ເປັນຮອບລຳວົງ ເຊີນ ເຊີນ ເຊີນທຸກຄົນຮ່ວມໃຈກັນລຳວົງສາມັກຄີ ເປັນລຳວົງສາມັກຄີປີໃໝ່ເດີ ເຊີນ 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 ເຊີນນ້ອງນາງພອນ ນ້ອງນາງແພງພັນ ຈັບຈອງຄູ່ຟ້ອນຂອງເພິ່ນເລີຍ. ເອົາ ເຊີນວົງດົນຕີ ມອບໜ້າທີ່ໃຫ້ວົງດົນຕີ. ກໍຂໍຂອບໃຈນຳທາງຄະນະກຳມະການວັດຂອງເຮົາເນາະ ກະຖືວ່າໄດ້ເລີກງາມຍາມດີແລ້ວເນາະ ເພິ່ນກະເປີດໂອກາດໃຫ້ທຸກທ່ານໄດ້ມ່ວນໄດ້ຊື່ນເນາະ ພີ່ນ້ອງເນາະ. ກໍຂໍເຊີນທາງຄະນະກຳມະການວັດທຸກທ່ານເນາະ ກໍໄດ້ເນາະ ມາເປີດຮອບປະຖົມມະເລີກ ຄະນະກຳມະການວັດທຸກໆທ່ານເນາະ ກໍໄດ້ເນາະ. ຂໍເຊີນເນາະ ເອົາ ອາຈານດົນຕີເຮົາຕຽມໄດ້ ມາຟັງສຽງຈາກນັກຮ້ອງທີ່ມີຊື່ສຽງໂດ່ງດັງ ຊຶ່ງເດີນທາງມາຈາກບ້ານເຮົາພຸ້ນລະພີ່ນ້ອງ. ຂໍສຽງຕົບມືສວດໆຕ້ອນຮັບນັກຮ້ອງເຮົາແດ່ພີ່ນ້ອງ. ຂອບໃຈສຳລັບສຽງຕົບມືເນາະ. ເຈົ້າບໍລິການ ສະບາຍດີພີ່ນ້ອງ ນະມັດສະການອີກເທື່ອໜຶ່ງເດີ ສະບາຍດີປີໃໝ່. ພິເສດກໍຂອບໃຈສະປອນເຊີທາງແມ່ກົງເດີ ທີ່ໃຫ້ໂອກາດຂ້ານ້ອຍໄດ້ມາຢ້ຽມຢາມພີ່ນ້ອງ ນະມັດສະການອີກເທື່ອໜຶ່ງ. ເອີ ເອົາ ຍິ້ມແຍ້ມແຈ່ມໃສເດີພີ່ນ້ອງ ຈະໄດ້ກັບປີໃໝ່ບ້ານເຮົາແລ້ວ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ເວົ້າລອບໆນີ້ ຂໍຂອບໃຈນຳເຟີທອມມີເນາະ ເປັນເຈົ້າພາບ. ເມື່ອກີ້ລືມເວົ້າໄປ ຂໍໂທດດ້ວຍ. ກະບໍ່ເປັນຫຍັງເນາະ ກະໄດ້ເນາະ ກະຖືວ່າ ເພິ່ນກະມາຂໍສະແດງຄວາມຂອບອົກຂອບໃຈທີຫຼັງ ກະບໍ່ເປັນຫຍັງ ເພິ່ນວ່າເພິ່ນດີໃຈຫຼາຍວ່າຊັ້ນ ສຳລັບປີໃໝ່ນີ້ເລີຍລືມທາງເຈົ້າພາບ ທາງທອມມີເນາະ ເພິ່ນທອມມີເນາະ ຂອບອົກຂອບໃຈເນາະ. ກະຂໍອະທິບາຍຄືນນຳເນາະ ຫາກວ່າທາງໃດເນາະ ຢາກຈະ ນີ້ອາກາດດີຂະໜາດນັ້ນມື້ນີ້ ແດດດີວະ ແດດດີ ແດດດີພຸ້ນ ແດດດີ ແຕ່ຫາກເຢັນໄໝ? ແດດຢູ່ຫາກເຢັນ ມີລົມໜ້ອຍໜຶ່ງ. ບໍ່ໄດ້ອັບເດດດິນຟ້າອາກາດດົນແລ້ວ ມື້ນີ້ມາເອົາຢາຢູ່ວໍມາດ ມາເອົາຢາ ຢາໝົດ ມາເອົາຢາ ວ່າຊິບໍ່ໄດ້ອອກເຮືອນແລ້ວ ໄດ້ອອກຢູ່ຄືດີ ມາຮັບຢາ. ແຕ່ວ່າອາກາດດີໄໝ? ອາກາດດີດີ ສ່ຳກັບຊັມເມີເລີຍ ເບິ່ງແມ ຟ້າແດດ ບ້ານມັນຊິແດດ ສ່ຳກັບຊັມເມີເລີຍແມ. ກຳລັງຊິກັບບ້ານ ໄປໃສ່ນ້ຳມັນລົດກ່ອນ ນ້ຳມັນລົດກໍເຫຼືອໜ້ອຍເຕັມທີແລ້ວ ດີແຕ່ນ້ຳມັນຖືກໄໝ ດຽວນີ້ນ້ຳມັນລົດລົງນະ. ນ້ຳມັນລົງຖືກ ກຳລັງກັບບ້ານ ກັບບ້ານກ່ອນ. ເອີຍ ເຢ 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 ເຢ. ໂອ້ ໂອ້ ຊື່ວ່າແດດດີ ຄົນມາຊັອບປິງຫຼາຍຢູ່ເດ້ມື້ນີ້ ຄົນມາຊັອບຫຼາຍຢູ່ ແດດເດ້ ແດດດີເດ້ ຄົນມາຊັອບຫຼາຍຢູ່ເດ້. ໄປນີ້ ໄປນີ້ ລັດໄປນີ້ໂລດ ລັດອອກນີ້ໄປໂລດ. ນີ້ຂ້າມໄປໂຄ້ງພຸ້ນນີ້ ໂຄ້ງບ່ອນນັ້ນນະ ພວກໂຮມເລສຢູ່ນີ້ ນີ້. ແນ່ ຢາກເຮັດຫຍັງລະເຮັດສູ່ນີ້ ພຸ້ນ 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 ພຸ້ນ. ໂອ້ ຕາຍ ຕາຍ ອັນຕະລາຍຂະໜາດ. ໂອ້ຍ ຕາຍ ໃສ່ນ້ຳມັນບັດນີ້ ບໍ່ໄດ້ຖ່າຍກ້ອງ ບໍ່ມີຄລິບລົງເດ້ ຄັນບໍ່ອອກບ້ານມື້ນີ້ ບໍ່ມີຄລິບຊິໄປລົງເດ້. ຕ້ອງລົງຄລິບທຸກມື້. ລົງຄລິບຊຸມື້ ອັບເດດຢູທູບຕົວເອງເດ້ ອັບເດດມັນທຸກມື້ເດ້ ຢູທູບກໍໄດ້ ຕ້ອງໄດ້ອັບເດດທຸກມື້. ເຮົາລົງຄລິບທຸກມື້ກໍອັບເດດທຸກມື້ແຫຼະ. ໄປ ແດດອອກແລ້ວກໍເຫຼື້ອມຕາ. ເອີ ອັນໃດກໍບໍ່ດີເວີຍ. ປ່ຽນແກ້ວຕາແລ້ວວ່າມັນຊິ normally ນີ້ ໂອ້ຍ ເຫັນແດດບໍ່ໄດ້ເດ້ ແສງຕານະ ເຫັນແດດບໍ່ໄດ້ແມ. ແຈ້ງດີຢູ່ ເຫັນດູ ເຫັນດີ ແຕ່ວ່າສູ້ແດດບໍ່ໄດ້. ເອີ ໄດ້ໃສ່ແວ່ນຕາດຳຢູ່ຕະຫຼອດມາ. ແວ່ນຕາໂຕໃສ່ດຽວນີ້ນີ້ ບໍ່ໃສ່ເລີຍກໍບໍ່ເປັນຫຍັງ ເພາະວ່າເວລາເຮົາຂັບລົດນີ້ເຫັນແຈ້ງດີ. ໃສ່ໂຕນີ້ແຮງແຈ້ງ ແຮງເພີ່ມຄວາມແຈ້ງອີກ ແຕ່ບໍ່ໃສ່ກໍໄດ້ ມັນແຈ້ງໂພດ. ແຕ່ວ່າແສງແດດນີ້ຕ້ອງໄດ້ໃສ່ ແສງແດດນີ້ ໂອ້ ຕາຍ ຕາຍ ແສງແດດນີ້ແພ້ຕາຂະໜາດ ແພ້ແກ້ວຕາຂະໜາດ. ຄັນແມ່ນແກ້ວຕາອັນນ່າ ທຳມະຊາດທີ່ມັນມາຕັ້ງແຕ່ເກີດແຕ່ໃດພຸ້ນ ບໍ່ເປັນຫຍັງ ເບິ່ງແສງແດດນີ້ທຳມະດານີ້. ອັນນີ້ແກ້ວຕາເຂົາເອົາອັນນ່າ ເອົາເລນໃໝ່ໃສ່ໃຫ້ນີ້ແຫຼະ ມັນອັນຕະລາຍ ອັນຕະລາຍບ່ອນວ່າແພ້ແສງແດດນີ້ແຫຼະ ເພາະວ່າມັນເປັນແກ້ວເດ້ ເປັນກະຈົກເດ້ ມັນໃສ່ໃຫ້ ມັນບໍ່ແມ່ນຕາທຳມະຊາດ ມາກັບແຕ່ເກີດ ແຕ່ອອດແຕ່ອ່ອນ ແຕ່ເກີດ. ນີ້ແກ້ວຕາທຽມເຂົາໃສ່ໃຫ້ ກໍເລີຍເຮັດໃຫ້ຕາມັນເຫຼື້ອມ ເຫຼື້ອມ ເຫັນແສງແດດບໍ່ໄດ້ ຕ້ອງໄດ້ໃສ່ແວ່ນຕາຢູ່ຕະຫຼອດ. ໄປໃສ່ນ້ຳມັນລົດກ່ອນ ໃສ່ປ້ຳນີ້ແຫຼະ ແລ້ວນ້ຳມັນມັນລົງແຄ່ນໃດ ນ້ຳມັນມັນລົງ 3 ດອນ 55 3 ດອນ 55 ໃສ່ປ້ຳນີ້. ໂອ້ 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 ພໍໄດ້ ພໍໃສ່ປ້ຳ 11 ປ້ຳ 11 ໃສ່ປ້ຳ 11 ພໍຊິໄດ້ທາງອອກເລີຍ ພໍດີ. ໂອເຄ ໃສ່ນ້ຳມັນກ່ອນ.